ກາດສົ່ງທ້າຍປີເກົ່າປີຈໍ ແລະ ຕ້ອນຮັບປີໃໝ່ປີກຸນ ພ.ສ. 2562 ເພື່ອເປັນການສືບທອດຮີດຄອງປະເພນີອັນດີງາມຂອງຊາດລາວເຮົາແຕ່ບູຮານນະການ. ຂ້າພະເຈົ້າຕາງໜ້າການນຳພັກລັດ ຂໍຖືໂອກາດອັນເປັນສິລິມຸງຄຸນນີ້ ຂໍນຳເອົາຄວາມສາມັກຄີອັນອົບອຸ່ນ, ຄວາມເປັນຫ່ວງເປັນໃຍອັນບໍລິສຸດຜຸດຜ່ອງ, ຝາກຄວາມຢ້ຽມຢາມຖາມຂ່າວອັນສະໜິດສະໜົມ ແລະ ສົ່ງພອນໄຊອັນປະເສີດມາຍັງປະຊາຊົນລາວບັນດາເຜົ່າທີ່ຢູ່ພາຍໃນ ແລະ ຕ່າງປະເທດ, ທັງຊາວຕ່າງປະເທດທີ່ພວມດຳລົງຊີວິດ ແລະ ປະຕິບັດພາລະກິດຂອງຕົນຢູ່ ສປປ ລາວ ແລະ ບັນດາປະເທດເພື່ອນມິດສາກົນທັງຫຼາຍ, ໃຫ້ທຸກທ່ານຈົ່ງມີແຕ່ຄວາມຜາສຸກ, ເບີກບານມ່ວນຊື່ນ, ມີສັນຕິພາບ, ມິດຕະພາບ ແລະ ມີຄວາມຈະເລີນກ້າວໜ້າທຸກປະການ. ບັນດາສະຫາຍທີ່ຮັກແພງທັງຫຼາຍ, ຫວນຄືນຕະຫຼອດໄລຍະ ພ.ສ. 2561 ທີ່ຜ່ານພົ້ນໄປ, ເວົ້າລວມກໍເປັນອີກປີໜຶ່ງທີ່ປວງຊົນລາວທັງຊາດມີຄວາມເອກອ້າງທະນົງໃຈ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທຸກປວງຊົນລາວທັງຊາດ ໄດ້ມີຄວາມສາມັກຄີ ຮ່ວມຈິດຮ່ວມໃຈກັນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ຢ່າງເປັນຂະບວນໂພດພື້ນ, ຮອບດ້ານ ແລະ ຕໍ່ເນື່ອງ. ພ້ອມນັ້ນຍັງໄດ້ພ້ອມກັນຜ່ານຜ່າທຸກອຸປະສັກ, ຄວາມຫຍຸ້ງຍາກນານາປະການທີ່ເກີດຂຶ້ນ, ອັນໄດ້ປະກອບສ່ວນສຳຄັນເຮັດໃຫ້ປະເທດຊາດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ເສດຖະກິດແຫ່ງຊາດຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໄດ້ຮັບການປັບປຸງ ແລະ ຍົກສູງໃຫ້ດີຂຶ້ນເລື້ອຍໆ. ອັນພິເສດໃນປີກາຍ, ພວກເຮົາໄດ້ພ້ອມກັນສະເຫຼີມສະຫຼອງວັນສ້າງຕັ້ງເມືອງວຽງໄຊ, ຖານທີ່ໝັ້ນຂອງການປະຕິວັດຄົບຮອບ 50 ປີ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ ຂຶ້ນຢ່າງເປັນຂະບວນໂພດພື້ນໃນຂອບເຂດທົ່ວປະເທດ. ສ້າງຄວາມເຊື່ອໝັ້ນຂອງປະຊາຊົນລາວບັນດາເຜົ່າຕໍ່ການນຳພາຂອງພັກ ນັບມື້ນັບຂະຫຍາຍຕົວອອກຢ່າງກວ້າງຂວາງ ແລະ ເລິກເຊິ່ງ, ທັງໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດສາກົນຫຼາຍຂຶ້ນ, ເຮັດໃຫ້ບົດບາດຂອງປະເທດພວກເຮົາໃນເວທີສາກົນສູງເດັ່ນຂຶ້ນ, ປະກອບສ່ວນສ້າງທ່ວງທ່າ ແລະ ບາດກ້າວທີ່ດີ ໃຫ້ແກ່ການກ້າວເຂົ້າສູ່ປີກຸນ ປີ ພ.ສ. 2562 ຊຶ່ງເປັນປີທີ່ມີຄວາມໝາຍສຳຄັນຢ່າງຍິ່ງ, ມີທັງກາລະໂອກາດ ແລະ ສິ່ງທ້າທາຍ, ເພາະວ່າເປັນສົກປີທ້າຍສະໄໝຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ຊຶ່ງພວກເຮົາຈະໄດ້ສຸມໃສ່ແກ້ໄຂບັນຫາຕ່າງໆ ເພື່ອເຮັດໃຫ້ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະພາວະດ້ອຍພັດທະນາໃນອະນາຄົດອັນໃກ້ນີ້. ຄຽງຄູ່ກັນນັ້ນ, ພວກເຮົາຍັງຈະໄດ້ສຸມໃສ່ສ້າງຂະບວນການກະກຽມກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຈະສ້າງບາດລ້ຽວໃໝ່, ສ້າງກຳລັງແຮງໃໝ່ ແລະ ສ້າງປັດໄຈໃໝ່ທີ່ສຳຄັນ ເພື່ອເສີມຂະຫຍາຍຜົນສຳເລັດໃນໄລຍະຜ່ານມາ, ສູ້ຊົນບຸກບືນສ້າງສາປະເທດຊາດພວກເຮົາໃຫ້ນັບມື້ຈະເລີນຮຸ່ງເຮືອງ, ດັ່ງທີ່ປະທານໄກສອນ ພົມວິຫານ ໄດ້ເຄີຍຊີ້ທິດເຍືອງທາງໃຫ້ພວກເຮົາໄວ້ວ່າ, ສ້າງ ສປປ ລາວ ໃຫ້ຮັ່ງມີເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ດັ່ງນັ້ນ, ຂໍຖືໂອກາດນີ້ຮຽກຮ້ອງມາຍັງພີ່ນ້ອງຮ່ວມຊາດທຸກເຜົ່າ, ທຸກຊັ້ນຄົນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຈົ່ງພ້ອມກັນເພີ່ມທະວີຮັກສາ ມູນເຊື້ອຄວາມສາມັກຄີອັນເປັນປຶກແຜ່ນແໜ້ນໜາ, ເຊີດຊູນ້ຳໃຈຮັກຊາດ, ຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມຂອງຊາດລາວ, ຂອງຄົນລາວເຮົາໃຫ້ແຂງແຮງຂຶ້ນກວ່າເກົ່າ ແລະ ຖືໂອກາດນີ້ເຊີນຊວນບັນດາປະເທດເພື່ອນມິດ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາສຳຜັດກັບແຫຼ່ງທ່ອງທ່ຽວທາງທຳມະຊາດທີ່ສວຍງາມ, ແຫຼ່ງທ່ອງທ່ຽວທາງປະຫວັດສາດອັນລ້ຳຄ່າທີ່ມີມາແຕ່ບູຮານນະການ, ມາສຳຜັດກັບຮີດຄອງປະເພນີວັດທະນະທຳອັນດີງາມຂອງລາວເຮົາໃຫ້ຫຼາຍຂຶ້ນ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ໃນໂອກາດອັນເປັນສິລິມຸງຄຸນ ແລະ ເບີກບານມ່ວນຊື່ນນີ້, ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າໃຫ້ຄະນະບໍລິຫານງານສູນກາງພັກ ແລະ ລັດຖະບານ ຂໍສົ່ງພອນໄຊອັນປະເສີດມາຍັງພີ່ນ້ອງຮ່ວມຊາດ, ພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍປະຊາຊົນລາວບັນດາເຜົ່າທັງໝົດ, ຈົ່ງມີພະລາອະນາໄມສົມບູນ, ມີແຕ່ຄວາມຜາສຸກ ແລະ ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ຂໍສົ່ງຄວາມຢ້ຽມຢາມຖາມຂ່າວ ແລະ ຄວາມເປັນຫ່ວງເປັນໃຍຂອງການນຳພັກລັດໄປຍັງປະຊາຊົນເມືອງສະໜາມໄຊ ແລະ ປະຊາຊົນເຂດທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນປີຜ່ານມາ. ຈົ່ງເຂັ້ມແຂງ, ມີຄວາມຜາສຸກ, ພ້ອມກັນຜ່ານຜ່າທຸກຄວາມຫຍຸ້ງຍາກ, ສ້າງຈິດໃຈອັນໃໝ່, ຮ່ວມກັນສ້າງປະຫວັດສາດໜ້າໃໝ່ໃນການສ້າງສາພັດທະນາປະເທດຊາດ. ອວຍພອນໃຫ້ປີໃໝ່ ປີກຸນ ພ.ສ. 2562 ນຳເອົາໂຊກໄຊ, ຜົນສຳເລັດໃໝ່ ແລະ ຄວາມຢູ່ເຢັນເປັນສຸກມາສູ່ປວງຊົນລາວທັງຊາດດ້ວຍເທີ້ນ. ສະບາຍດີປີໃໝ່, ຂໍຂອບໃຈ.